ບັດນີ້ວ່າບັດນີ້ ບັດນີ້ກໍ ໂອ້ ຊິຄືກັນຫັ້ນແຫຼະ ຫີນນີ້ນະຊິຫຼາຍຄືກັນແຫຼະ. ໂດຍ. ມຸມນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ກັດໄກເຕີບແລ້ວຈາກພຸ້ນ ຈາກນ້ຳເນາະ. ໄດ້ສູບນ້ຳມາພີ້ອີກ. ອ້າວ ພີ່ນ້ອງເອີຍເນາະ ເປີດພາບມາຍາມແລງໆເນາະ ຍັງຢູ່ທີ່ບ້ານນ້ອງນ້ອຍເພິ່ນຢູ່ ພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນຄືເກົ່າຄືເດີມ ພີ່ນ້ອງເອີຍເນາະ. ປາດໂທ້ ງົວຄວາຍເພິ່ນກໍພາກັນປ້ອງເຂົ້າຄອກເຂົ້າແລງໄດ້ ພີ່ນ້ອງເອີຍເນາະ. ເນາະ ມາຫານ້ອງນ້ອຍເພິ່ນກ່ອນເນາະ. ກີ້ນີ້ທາງນ້ອງເພິ່ນໄດ້ປູກຝັງອີ່ຫຍັງບຸນະເນາະ. ມາທາງນີ້ກ່ອນ. ເຮົາກະຄັ້ງແລກຊິໄດ້ເຫັນໜ້າແມ່ລາວ ພີ່ນ້ອງເອີຍເນາະ. ບໍ່ໄດ້ເຫັນຈັກເທື່ອເນາະ. ສະບາຍດີເດີ ສະບາຍດີຕູ້. ສະບາຍດີເດີ. ໂດຍ. ໂອ້ ພີ່ນ້ອງເອີຍເນາະ ມາແຕ່ໃສ? ມາແຕ່ໃນບ້ານພຸ້ນບໍ? ມາແຕ່ຈັງຫັນແມ່. ຄືພໍ່ເດ້ ພໍ່ຍັງບໍ່ໄດ້ມາບໍ? ຍັງ. ເມືອປູວັດ ເມືອຂົນດິນ ຖົມເດີ່ນວັດ. ຄ່ຳບໍ່ລາວມາ? ໂອ້ ມືດ. ປາ ສະແດງວ່າຊຸມເຈົ້າກໍຢູ່ກັນສອງຄົນນີ້ຕິ? ໂດຍ. ກິນເຂົ້າແລງກັບຫຍັງມື້ນີ້? ກິນມາຊິໜຶ້ງເຫັດ. ຫຶ? ໜຶ້ງເຫັດນາງຟ້າ. ເຫັດນາງຟ້າມາແຕ່ໃສ? ຂອງເອື້ອຍອີ່ຫຍັງໃຫ້. ໜຶ້ງກິນເນາະ ຈ້ຳແຈ່ວເນາະ. ແມ່ນ. ວາງແຜນໄວ້ ກະວ່າຊິເຮັດຫ້ອງນຸ່ງຫ້ອງນ້ຳນີ້ ຊິເອົາໝ່ອງໃດດີ? ພຸ້ນ ບ່ອນພຸ້ນ ບ່ອນທິດຄອກໝູ. ຫຶ? ທິດຄອກໝູ. ຄອກໝູພຸ້ນ? ໂດຍ. ໂອ້ ຍ່າງໄປໄກເຕີບເດ້ເຂົາ. ແມ່ນ. ແຖວ ແຖວນີ້ບໍ່ເໝາະບໍ? ມັນຫີນຫຼາຍບໍ? ມັນຫີນຫຼາຍ ຍັງຂຸດບໍ່ໄດ້. ຂຸດບໍ່ໄດ້ເນາະ ມັນແກ່ນເນາະ. ແມ່ນ. ກະແນມວ່າໃກ້ຢູ່ນີ້ກະຍັງຊິໄດ້ຫິ້ວນ້ຳງ່າຍຢູ່ ຂ້ອຍຄິດວ່າ. ແມ່ນ. ກະແນມໄກແຫຼະ ອາບນ້ຳອາບໃນກະສູບໄປອີກພຸ້ນ ໄກຢູ່ເດ້ພີ່ນ້ອງເອີຍເນາະ. ຫົວໃຈຫຼ້າລອຍ. ໂອ້ ບ່າວຍາວ ຫົວໃຈຫຼ້າລອຍອີກແລ້ວພຸ້ນ. ເອົາ ມາກັນສີ່ຄົນພີ່ນ້ອງເອີຍເນາະ. ກຳລັງຊິພາກັນກັບອອກພີ່ນ້ອງເອີຍເນາະ. ກໍເລີຍແວະມາສະແດງຄວາມຍິນດີກັບນ້ອງເພິ່ນອີກກ່ອນເນາະ. ໂດຍ. ມີຂ່າວດີມາຕໍ່ເນື່ອງເລີຍເນາະ. ຕອນນີ້ຍອດເທົ່າໃດເດ້ເນາະ? ພໍຮູ້ຢູ່ບໍ່? ນິດໆໜ້ອຍໆ. ຫຶ? ໜ້ອຍໜຶ່ງ. ໜ້ອຍໜຶ່ງເທົ່າໃດ? ໜ້ອຍໜຶ່ງ. ໂດຍ. ທາງບ່າວຍາວ ກະ ບ່າວຍາວເທົ່າໃດ? 1000 ທາງບ່າວຕູນກະ 1000. ສອງ 2000 ບໍ່? ເອົາ ບ່າວຕູນ 1000 ແລ້ວກະບ່າວຍາວ 1000 ກະສອງ. ສອງ ພໍດີເປັນສອງ. ບ່າວນິວ ບ່າວນິວເທົ່າໃດ? ກິນອີກກະບໍ່ 1000. 1000 ສາມ ແລະກ່ອນໜ້ານັ້ນອີກນະ ບ່າວນິວ 400 400 3400 ແມ່ນເນາະ. ໂອ້ ໄດ້ຫຼາຍເລີຍເດ້ພີ່ນ້ອງ ຫຼາຍເຕີບແລ້ວເນາະ. ແຕ່ອຸປະກອນນີ້ກໍຍັງໄດ້ຢູ່ ພວກທໍ່ພວກຫຍັງເນາະ ພວກທໍ່ ແລ້ວກໍຫົວມັນ ຫົວສ້ວມພີ່ນ້ອງເອີຍເນາະ. ກໍຍັງຂາດຫຼາຍເຕີບຢູ່ເດ້ເນາະ ຄ່າຊຸງຄ່າຊ່າງເນາະ. ໂດຍ. ຄ່າຊ່າງບໍ່ຮູ້ວ່າຢູ່ບ້ານເພິ່ນແພງສ່ຳໃດພີ່ນ້ອງເອີຍ. ໄປຍ່າງເລາະເບິ່ງກ່ອນໜ້ອຍໜຶ່ງພີ່ນ້ອງ ບ່ອນທີ່ວ່ານ້ອງເພິ່ນເວົ້າວ່າ ແມ່ໄປເລາະເບິ່ງກ່ອນເດີແມ່ເດີ. ໄປ ໄປ ໃຫ້ນ້ອງນ້ອຍເພິ່ນພາເລາະເບິ່ງກ່ອນເນາະ. ໂດຍ. ເມື່ອຍບໍ່ມື້ນີ້? ບໍ່ ຕອນແລກວ່າຊິເຮັດຢູ່ນີ້ວ່າ ພໍດີອ້າຍບ່າວນິວວ່າ ມັນຂຸດຍາກ ມັນຫີນແຮ່ເດ້. ມັນມີໝາກຫີນຫຼາຍເນາະ ໝາກຫີນເຕັມຢູ່ພີ່ນ້ອງນີ້. ໂດຍ. ແດງໆ ຂຸດລົງໄປຂ້າງລ່າງແຮງຊິຂຸດບໍ່ໄດ້ອ້າຍວ່າເນາະ. ໂດຍ. ກີ້ໝາກຫີນ ໝາກຫີນເປັນແນວນີ້ບໍ່ເນາະ? ແມ່ນ ຫີນພະລານ ຢູ່ລຸ່ມ ຢູ່ລຸ່ມນີ້ຢ້ານເປັນແບບນີ້ເນາະ. ໂດຍ. ຫີນພະລານແບບນີ້ເນາະ. ໂອ້ ເຈີສຶກໜັກຢູ່ ສາກະແນມຂຸດນີ້ ແຕ່ວ່າມຸມນີ້ບໍ່ມີບໍ່? ບໍ່ຮູ້ຄືກັນ. ກໍໜ້າຊິມີຄືກັນນະວ່າ. ແມ່ນ. ເພາະວ່າເຮົາບໍ່ຮູ້ເດ້ ຢູ່ຂ້າງລ່າງເປັນແບບໃດເນາະ. ໂດຍ. ແຕ່ວ່າຢູ່ໜອງນະ ມີຫີນຫຼາຍບໍ່? ມີ. ໃຊ້ລົດຈົກເອົານີ້ຄັກຢູ່ ແຕ່ວ່າຄົນຂຸດນີ້ຢາກຍາກແຫຼະ. ມຸມນີ້ບໍ່? ນີ້ບ່ອນ ແຖວໃດ? ບ່ອນນີ້ວ່າ ບ່ອນນີ້ ບ່ອນນີ້ກໍ ໂອ້ ຊິຄືກັນຫັ້ນແຫຼະ ຫີນນີ້ໜ້າຊິຫຼາຍຄືກັນແຫຼະ. ໂດຍ. ມຸມນີ້ເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ກັບໄກເຕີບແລ້ວຈາກພຸ້ນ ຈາກນ້ຳເນາະ. ໄດ້ສູບນ້ຳມາພີ້ອີກເຕີບໜຶ່ງຢູ່ ເມື່ອຍເຕີບໜຶ່ງ. ແຕ່ຍາມຝົນລະໄຄແດ່ເນາະ ແຖວນີ້ສາມາດແບບວ່າຕັກໄດ້ຢູ່ເນາະ. ໂດຍ. ແຕ່ວ່າຍາມຝົນນີ້ມັນບວມບໍ່ທີ່ນີ້ເນາະ? ບໍ່. ບໍ່ບວມບໍ່? ບໍ່ບວມນ້ຳບໍ່? ບໍ່. ຄິດວ່າມັນບວມນ້ຳບວມຫຍັງບໍ່ເນາະ? ໂດຍ. ຍາມຝົນຕົກດິນເດ ກໍແຂງຄືເກົ່າ. ແມ່ນ. ໄຄຢູ່ຊະເນາະ ບໍ່ໄດ້ອັນນັ້ນພີ່ນ້ອງເອີຍ. ແຕ່ວ່າຜັກອັນນີ້ຫຼາຍເນາະນ້ອງເນາະ. ໂດຍ. ຜັກອັນແກງໃສ່ຂຽດນະຄັກດີ ເຕັມຢູ່. ໝ່ອງນີ້ເລີຍເນາະ. ບໍ່ຮູ້ວ່າເວລາຂຸດມັນຊິເປັນຈັ່ງໃດເນາະ ເວລາຂຸດລົງເນາະ. ອັນນັ້ນເປັນນ້ຳສ້າງບໍ່? ບໍ່ ເປັນຮ່ອງ. ຮ່ອງບໍ່? ໂດຍ. ນາເຈົ້າຮອດໃສນາເຈົ້າ? ຕະຄານີ້ ນີ້ລົງພຸ້ນ. ໝ່ອງຮົ້ວບໍ່? ໂດຍ. ອ້ອມແມ່ນຫັ້ນນະ? ແມ່ນ. ແຕ່ວ່າມັນເປັນນາໂນນເນາະ. ໂດຍ. ມັນລົດຢາກ ບໍ່ຢາກງາມປານໃດພີ່ນ້ອງເອີຍ. ຖ້າແນມຝົນບໍ່ດີອີ່ຫຼີນີ້ ນ້ຳບໍ່ຄ່ອຍຢາກໂຮງແລ້ວເຂົາເນາະ. ແມ່ນ. ຊຸມເຈົ້າຫວ່ານກ້າຢູ່ໃສຊະນ້ອງ? ໄຮ່ໂຕໄກຢູ່ເດ້. ໃສ? ເດ້ ໄຮ່ໂຕພຸ້ນ. ໃກ້ໆງົວໂຕນັ້ນບໍ່? ໂດຍ. ສາມໄຮ່ລຽງກັນ. ດຳໃຊ້ເວລາດົນບໍ່ ເວລາດຳ? ເດືອນໜຶ່ງ. ເຈົ້າດຳຫັ້ນນະ? ໂດຍ. ເດືອນໜຶ່ງ? ແມ່ນ. ອໍ ເດືອນໜຶ່ງເນາະ. ເດືອນໜຶ່ງພີ່ນ້ອງເອີຍ. ດຳກັນບໍ່ຫຼາຍເນາະ. ແມ່ນ ສອງຄົນ ສາມຄົນ. ເມື່ອຍບໍ່? ກະບໍ່. ລົກກ້າກະລົກຊ່ອຍກັນກ່ອນເນາະ. ແມ່ນ ບາງເທື່ອກະດຳ ບາງເທື່ອກະຜູ້ດຳຜູ້ລົກ. ເຮົາບໍ່ຫຼາຍຄົນເດ້. ພໍ່ເຈົ້າລາວກໍຂັບລົດໄຫວບໍ່? ບໍ່ເປັນ ລາວບໍ່ເປັນຂັບລົດ ມີແຕ່ອ້າຍ. ອ້າຍຂັບ? ໂດຍ. ຄິດວ່າລາວຂັບເປັນ. ບໍ່ ລາວບໍ່ເປັນຂັບລົດ. ເຈົ້າຂັບເປັນບໍ່? ບໍ່. ແລ້ວວ່າຂັບເປັນ? ບໍ່ ມີແຕ່ອ້າຍຂັບ. ບໍ່ໄດ້ເຄີຍລອງບໍ່? ເຄີຍ ແຕ່ມັນເຄີຍເທື່ອໜຶ່ງໄດ້ໄຮ່ນະ ໄຖໄຮ່ນີ້ລົງໄຮ່ພຸ້ນ ບໍ່ແພ້ມັນເດ້. ອໍ ບໍ່ກຳລ້ຽວເລີຍ. ແມ່ນ. ລົດບໍ່ບິນບໍ່? ບໍ່ ພໍດີມັນອັນນັ້ນຊື່ນະ. ພໍດີມັນງ່ຽງຊື່. ເຈົ້າກະວ່າເຈົ້າບໍ່ໄຫວແລ້ວ ເບກເອົາບໍ່ ຫຼືວ່າປະເລີຍ? ປະເລີຍເດ້. ໂຢ ບໍ່ແພ້ມັນ. ມັນໜັກເດ້ລົດໄຖເນາະ. ແມ່ນ. ຄັນວ່າບໍ່ເກັ່ງອີ່ຫຼີໂຢ ພີ່ນ້ອງເອີຍ ເພາະວ່າເວລາໄຖນານີ້ມັນ ໃຊ້ແຮງ ໃຊ້ແຮງຫຼາຍພີ່ນ້ອງເອີຍເນາະ. ໂດຍ. ຄະແນນວ່ານານ້ອງເພິ່ນດິນຕົມຊະແບບນີ້ເນາະ. ດິນດາກ ດິນດາກ ຕິດ ຕິດເນາະ ຕິດຕີນລົດຕີນຫຍັງແຫຼະພີ່ນ້ອງ ຕິດໄຖ. ໂດຍ. ຂະໜາດວ່າເຮົາຍັງໜຸ່ມຍັງນ້ອຍ ເຮົາໄຖນີ້ກໍຍັງແບບໂຄດເມື່ອຍເລີຍເດ້. ເນາະ ກໍໜັກພໍສົມຄວນຢູ່ເນາະ. ໂດຍ. ເປັນເດືອນພຸ້ນພີ່ນ້ອງ ເພິ່ນດຳນາເພິ່ນເນາະ. ປາດ ດຳຜົງບໍ່ນ້ອງ? ບາງໄຮ່ກໍດຳຜົງ ບາງໄຮ່ກໍສະນ້ຳຂຶ້ນໃສ່. ລົງໄປຮອດໃຕ້ພຸ້ນເນາະ ພຸ້ນ. ໂດຍ. ໂອ້ ຕົ້ນໄມ້ກໍຫຼາຍຢູ່ແຖວນາເພິ່ນເນາະ. ໂດຍ. ຕົ້ນໄມ້ດູ່ໄມ້ຫຍັງມີເຕັມຢູ່ເລີຍພີ່ນ້ອງ. ແມ່ນ. ເຄີຍຂາຍບໍ່ນ້ອງ? ບໍ່. ຕົ້ນໄມ້ໃດ? ຍັງ. ອັນນີ້ຕົ້ນນີ້ ບັກໃຫຍ່ໆນີ້ ຕົ້ນດູ່ຕົ້ນນີ້ເນາະ. ແມ່ນ. ແກ່ນບໍ່ໄດ້ເວົ້າຈັກເຂົາວ່າ ໃຫຍ່ຢູ່ ຫຼາຍຕົ້ນດູ່ນາເຈົ້າເນາະ. ແມ່ນ ເທົ່ານີ້ແຫຼະນີ້ ທາງນັ້ນກໍນາພໍ່ເຖົ້າ. ຮອດພຸ້ນ ຕົ້ນດູ່ ຕົ້ນດູ່ ຕົ້ນດູ່ໄປເລີຍພີ່ນ້ອງເນາະ. ມີແຕ່ຕົ້ນງາມໆເລີຍເນາະ. ອະນາຄົດນີ້ ໂອ້ ວ່າເຈົ້າໃຫຍ່ ເຈົ້າມີຄອບຄົວນີ້ ໃຫ້ເວົ້າແລ້ວນີ້ ລາຄາມັນ. ໂດຍ ແມ່ນ. ເຂົາເຈົ້າເຄີຍໃຫ້ລາຄາບໍ່ ນີ້ ຕົ້ນນີ້? ບໍ່. ນີ້ພີ່ນ້ອງເອີຍເນາະ ຕົ້ນນີ້ໃຫຍ່ແຮງນີ້ ຫຼາຍປີແລ້ວຕົ້ນນີ້ເນາະ. ໂດຍ. ກວ່າມັນຊິໃຫຍ່ນີ້ ສຸດຍອດເລີຍນີ້. ຕົ້ນນີ້ໄມ້ດູ່ເດ້ນີ້ພີ່ນ້ອງເອີຍ ຂ້າງໃນມັນນີ້ແກ່ນບໍ່ໄດ້ເວົ້າເລີຍນີ້ ໃຫຍ່ນີ້ ຕົ້ນຂ້າງໃນນີ້ກະແນມຕົ້ນສ່ຳນີ້ນະ ແກ່ນໃຫຍ່ນີ້ ປາດໂທ້ ລາຄາຫຼາຍພັນເລີຍພີ່ນ້ອງເອີຍເນາະ. ໄມ້ພະຍຸງມີບໍ່ຢູ່ໃນນາເຈົ້າ? ບໍ່ມີ. ບໍ່ມີບໍ່? ໂດຍ. ກິນເຂົ້າແລງກັບຫຍັງເນາະ? ໜຶ້ງເຫັດຜາ ເຫັດນາງຟ້າ. ບໍ່ ມີແຕ່ຢ່າງດຽວຫາບໍ່ວະ? ໂດຍ. ຂຽດຂາດບໍ່ໄດ້ກິນບໍ່? ບໍ່ມີ. ຫຶ? ບໍ່ມີ ກິນປີ້ງແຕ່ເຊົ້ານີ້ພຸ້ນ ເບິດແລ້ວ. ມື້ແລງບໍ່ໄປອີກບໍ່ມື້ແລງ? ໄປ. ໄປຈັກຄົນ? ຊິໄປການຈັກຄົນ? ສອງຄົນ. ໄປກັບໃຜ? ແມ່ເຮົາ. ໄປແຖວລຸ່ມນີ້ບໍ່? ແຖວຫ້ວຍນີ້ບໍ່? ແມ່ນ. ເປັນຫ້ວຍບໍ່ທາງລຸ່ມ? ແມ່ນ ເທົ່ານີ້ ການເທົ່ານີ້ ແລ້ວກໍລົງຫ້ວຍແລ້ວຄືພຸ້ນ. ອ້າວ ພີ່ນ້ອງກໍດີໃຈນຳນ້ອງເພິ່ນເນາະ ທີ່ວ່າ ໂດຍ ມີຜູ້ໃຫຍ່ໃຈດີຊຸດຊ່ວຍເຂົ້າມາເລື່ອງຫ້ອງນົງຫ້ອງນ້ຳແຫຼະພີ່ນ້ອງ ແຕ່ກໍຍັງບໍ່ໄດ້ຄົບຕາມຈຳນວນດອກເນາະ ຄ່າຊຸງຄ່າສ້າງກໍຍັງຂາດຢູ່ພີ່ນ້ອງເອີຍເນາະ. ໂດຍ. ໂອ້ ຊຸມບ່າວຍາວອອກກ່ອນແລ້ວພີ່ນ້ອງເອີຍເນາະ. ຄ່ຳແລ້ວເນາະ ແປັບດຽວໜຶ່ງ ແມ່ນ ຕາເວັນຊິຕົກດິນແລ້ວພີ່ນ້ອງເອີຍເນາະ ເພື່ອຊິຮອດເຊໂນນີ້ກະຄ່ຳມືດພໍດີເລີຍເນາະ. ໂດຍ. ພໍດີວ່າທາງບ່າວຕູນ ບ່າວຍາວ ບ່າວໄລເພິ່ນ ແລ້ວກະນ້ອງນິວເພິ່ນພາກັນຮັບຝາກລົດເນາະ. ຊິໄປທ່ຽວຢູ່ບໍ່ ງານບຸນພຸ້ນ? ບໍ່ມີເງິນ. ຢູ່ເຊໂນພີ່ນ້ອງ ຈັດຍິ່ງໃຫຍ່ເລີຍປີນີ້. ໂດຍ. ເນາະ ເຄີຍໄດ້ຍິນຢູ່ບໍ່ ບຸນອີ່ຫຍັງ ບຸນກອງທັບບໍ່ ຫຼືວ່າສະເຫຼີມສະຫຼອງອີ່ຫຍັງນັ້ນແຫຼະພີ່ນ້ອງເນາະ ເປັນບຸນໃຫຍ່ເດ້. ເຈົ້າບໍ່ເຄີຍໄປເນາະ? ບໍ່ເຄີຍ. ພີ່ນ້ອງເອີຍເນາະ ໄປແລ້ວເຮົາກໍໄດ້ເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເນາະ. ໂດຍ. ເພາະວ່າຢ້ານມັນຄ່ຳມັນມືດ ເພາະວ່າຕອນນີ້ລົດເພິ່ນພາກັນມາຈອດຫຼາຍແລ້ວເນາະ ມື້ອື່ນຈັ່ງວ່າກັນໃໝ່ພີ່ນ້ອງ. ໂດຍ. ຄັນວ່າໄດ້ມາກໍຊິໄດ້ເຂົ້າມາຢ້ຽມນ້ອງນ້ອຍເພິ່ນອີກເທື່ອໜຶ່ງເນາະ. ຈັ່ງໃດກໍເອົາ ຢູ່ດີມີແຮງເດີ. ໂດຍ. ພັກຜ່ອນບັດນີ້ ສູ້ໆ. ໂດຍ. ໂອເຄ ອ້າຍກັບປ່າແລ້ວ. ເອົາ ສະບາຍດີ ສະບາຍດີເດີເນາະ ພີ່ນ້ອງເອີຍເນາະ. ຂໍໄມນີ້ເນາະ. ໄປນ້ອງນ້ອຍ ພັກຜ່ອນນ້ອງນ້ອຍ. ໂອ້ຍ ພີ່ນ້ອງເອີຍເນາະ ງົວເພິ່ນກໍມີແຕ່ໂຕງາມໆ ພີ່ນ້ອງເອີຍ. ປາດໂທ້ ໄຟກາງຄືນໃຊ້ແບບໃດນີ້ນ້ອງ? ໂຊລາເຊວນີ້ກຸ້ມຢູ່ບໍ່? ກຸ້ມ. ຮອດຈັກໂມງ? ແຈ້ງເລີຍ. ແຈ້ງເລີຍເນາະ. ໂດຍ. ໂອ້ໂຫ ຄັກໆໆໆ ພີ່ນ້ອງເອີຍ. ນີ້ແຜງເພິ່ນກໍໄດ້ເນາະ ຖ້າໂທລະສັບກໍໃຊ້ໂຕນີ້ແຫຼະພີ່ນ້ອງເອີຍ. ແມ່ຕູ້ໄປໃສແຫຼະ? ແມ່ຕູ້ໄປພຸ້ນແລ້ວເນາະ. ໂອ້ ພຸ້ນໄປປິດໝາກຫຸ່ງລາວ. ອໍ ໝາກຫຸ່ງກໍຫຼາຍຢູ່ພຸ້ນພີ່ນ້ອງເອີຍເນາະ. ເອົ້າ ທາງບ່າວຕູນມາກັບເຮົາ ບ່າວຕູນພີ່ນ້ອງເອີຍເນາະ. ບ່າວຍາວສັດໂກໂກ້ໄປແລ້ວກີ້ນີ້ເນາະ ລູກຄ້າເຂົ້າເຕັມຢູ່ວ່າຊັ້ນ. ໂອ້ ຮະ ລູກຄ້າເຕັມຢູ່ບໍ່? ໄປໆໆ ມາ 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 ໄປແລ້ວ ໄປ ພີ່ນ້ອງເອີຍເນາະ. ເດີນທາງກ່ອນ ຕ້ອງກັບດ່ວນແຫຼະເນາະ. ແນວໃດພັດ ລູກຄ້າເຕັມຢູ່ ເພາະວ່າເຈົ້າຂອງໂບກລົດເພິ່ນມາຢູ່ພີ້ຕິ. ວ່າຊິມາແຕ່ເວັນນຳ ວ່າຊິໄດ້ເມືອ. ສະບາຍດີເດີພີ່ນ້ອງເດີ. ເອີຍ ກໍເລີຍບອກນ້ອງນ້ອຍເພິ່ນວ່າ ພ້າວແລ້ວວ່າ ຊິກັບກ່ອນວ່າ ຢ້ານລົດບໍ່ມີຄົນໂບກວ່າ. ແມ່ນ. ບ່າວ ຈອດເຕັມຢູ່ ນ້ອງນິວເພິ່ນຢູ່ຜູ້ດຽວຫັ້ນບໍ່ຈັກ. ນ້ອງນິວກໍຫາກະເມືອນີ້. ອ້າວ ໂອ້ ໂທມາຖາມກັນນີ້ ສະແດງວ່າເຂົາເຈົ້າໄປຈອດລ້າໆຕົວນີ້ ຊື່ກັນແລ້ວ. ບໍ່ເອົາເດີບັດນີ້ເດີ. ໂອ້ ທຶນໄຖກຳໄລຫົດໂລດດຽວນີ້ ພີ່ນ້ອງເອີຍ. ເດີ ຄືວ່າໄດ້ ອາຈານ ລົງທຶນໄປເທົ່າໃດກໍ ປະມູນ 5 ລ້ານ ປະມູນທີ່ ມື້ນີ້ເຂົາເຈົ້າຈອດຟຣີ. ໂອ້ຍ ເຜື່ອເຮົາຮອດເຮືອນນີ້ກະ ເຂົາເຈົ້າເມືອກ່ອນ ເຈົ້າອອກຫຼາຍຄັນແລ້ວປານນີ້ເນາະ. ໄປໆໆ ລ່ຳລາແລ້ວພີ່ນ້ອງເອີຍເນາະ. ໂດຍໆ ໄປ ສະບາຍດີເດີພີ່ນ້ອງເດີ. ເຈີກັນຢູ່ພຸ້ນເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ. ຂອບຄຸນຫຼາຍໆເດີທີ່ຕິດຕາມເດີພີ່ນ້ອງເດີເນາະ.